ເປັນໃດນ້ອງ? ແບບວ່າມັນເຈັບທ້ອງ. ເຈັບທ້ອງແລ້ວມັກໄປຖ່າຍເວລາ 1 ໂມງຈົນຮອດແຈ້ງນີ້ເດ້. ເຈົ້າກິນອາຫານຜິດບໍ່ຈັກ? ບໍ່ ນ້ອງເປັນຊຸດກ່ອນນັ້ນ ນ້ອງກິນຢາຫັ້ນ ແລ້ວນ້ອງກໍມັນເຊົາແລ້ວ ແລ້ວນ້ອງກໍພາກັນກິນສົ້ມວານນີ້ເຂົາ. ໂອ້ ແມ່ນແລ້ວ ອາກາດມັນຮ້ອນ ກໍເລີຍມັນ ເຈັບທ້ອງ ເຈັບ ທ້ອງລ່ວງເນາະ. ໂອ້ຍ ພີ່ນ້ອງເອີຍເນາະ ອັນຕະລາຍເດ້ແບບນີ້ນະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ອໍ ເຂົ້າມາຫາທາງນ້ອງດອກແຄ ພີ່ນ້ອງເອີຍເນາະ ບໍ່ຮູ້ວ່າເພິ່ນເປັນອີ່ຫຍັງ ພີ່ນ້ອງເອີຍເນາະ. ດຽວຂຶ້ນໄປຢ້ຽມຢາມຖາມຂ່າວເພິ່ນກ່ອນເນາະ. ອາການບໍ່ຄ່ອຍດີວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ສະບາຍດີແມ່ຕູ້. ສະບາຍດີ ໂອ້ຍ ສະບາຍດີເດີສາວເດີເນາະ. ສະບາຍດີ ສະບາຍດີລະ. ໂອ້ຍ ນອນໃສ່ນ້ຳເກືອເລີຍມື້ນີ້ເນາະ. ເອື້ອຍ ຂອບໃຈ ຝາກ ເອົາ ໂດຍ ມາຫາທາງນ້ອງເພິ່ນກ່ອນເນາະ. ເປັນໃດນ້ອງ? ແບບວ່າມັນເຈັບທ້ອງ. ເຈັບທ້ອງແລ້ວມັກໄປຖ່າຍເວລາ 1 ໂມງຈົນຮອດແຈ້ງນີ້ເດ້. ເຈົ້າກິນອາຫານຜິດບໍ່ຈັກ? ບໍ່ ນ້ອງເປັນຊຸດກ່ອນນັ້ນ ນ້ອງກິນຢາຫັ້ນ ແລ້ວນ້ອງກໍມັນເຊົາແລ້ວ ແລ້ວນ້ອງກໍພາກັນກິນສົ້ມວານນີ້ເຂົາ. ໂອ້ ແມ່ນແລ້ວ ອາກາດມັນຮ້ອນ ກໍເລີຍມັນ ເຈັບທ້ອງ ເຈັບ ທ້ອງລ່ວງເນາະ. ໂອ້ຍ ພີ່ນ້ອງເອີຍເນາະ ອັນຕະລາຍເດ້ແບບນີ້ນະ. ອາກາດມັນຮ້ອນມື້ນີ້ ບໍ່ໜ້າກິນເດ້ ເປັນພວກສົ້ມພວກຫຍັງຫັ້ນນະ. ໂດຍ ໄປກິນສົ້ມແລ້ວ ມາແລ້ວໄປຖ່າຍ ຖ່າຍດຸບໍ່? ເປັນ 1 ໂມງກາງຄືນເປັນ. ຈັກເທື່ອໄປເຂົ້າຫ້ອງນ້ຳ? ຫຼາຍເທື່ອຢູ່ ແຕ່ວ່າເວລາຮອດ 5 ໂມງມັນແຈ້ງແລ້ວ ນ້ອງກໍກິນຢາ ແລ້ວມັນບໍ່ໄດ້ໄປຖ່າຍ ແລ້ວມັນແບບວ່າ ແຕ່ຕອນນີ້ໄຄແລ້ວບໍ່? ໄຄແລ້ວ ແບບວ່າບໍ່ໄດ້ໄປຖ່າຍ ແຕ່ວ່າມັນແບບວ່າຍັງອ່ອນເພຍ ເຫັນແບບວ່າມັນບໍ່ມີແຮງ. ເອີ ແມ່ນແລ້ວ ເຮົາເສຍເຫື່ອຫຼາຍເດ້ເນາະ. ໂດຍ ເສຍນ້ຳຫຼາຍພີ່ນ້ອງເອີຍ. ອໍ ເພິ່ນໃສ່ແຕ່ດົນແລ້ວບໍ່? ແຕ່ 12 ໂມງ. ແຕ່ 12 ໂມງ. ຕອນນີ້ຈັກໂມງແລ້ວ? ຕອນນີ້ກໍ 3 ໂມງພີ່ນ້ອງເອີຍເນາະ. ກໍຄືຊິຄ່ຳໝົດແລ້ວ ເພິ່ນຊິເບິດເນາະ. ໂດຍ ເພິ່ນຄ່ອຍປ່ອຍພີ່ນ້ອງເອີຍເນາະ. ໄປໃສ່ຢູ່ອັນນັ້ນບໍ່ ສຸກສາລາບໍ່? ບໍ່ ນີ້ບ່ອນນີ້ ບ່ອນທາງແວ່ບ້ານກະດັບນີ້. ອໍ ມີໝໍບໍ່ຢູ່ຫັ້ນ? ໂດຍ ລາວປະຈຳການຢູ່ຊາຍແດນ ແຕ່ວ່າລາວຕັ້ງຮ້ານບ່ອນນີ້ ກໍເລີຍໃຫ້ລາວສົ່ງສະໂລມໃຫ້ເລີຍ. ລຸກບໍ່ໄຫວບໍ່ຕອນນີ້? ລຸກນັ່ງບໍ່ໄຫວບໍ່? ເມື່ອຍ ໄດ້ຢູ່. ເອີ ລອງລຸກລົງເບິ່ງດູ. ເອີ ນ້ອງດອກແຄພີ່ນ້ອງເອີຍເນາະ. ໂອ້ຍເນາະ ພະຍາຍາມເນາະ ຊ່ວງນີ້ຢ່າໄປກິນຮ້ອນເນາະ. ໂດຍ ຢ່າໄປກິນສົ້ມຫຼາຍເນາະ. ມັນຮ້ອນແຮງ ມື້ນີ້ກໍແບບວ່ານອນ ມັນແບບວ່າແດດມັນຮ້ອນແຮງ ໜ້າຈົນແດງໝົດເລີຍ. ແມ່ນ ມື້ນີ້ ຢູ່ແຕ່ບ່ອນດຽວ. ວ່າມື້ນີ້ໜ້າເຈົ້າແດງເນາະ. ແມ່ນ. ເປັນໄຂ້ນຳບໍ່ນ້ອງ? ບໍ່ ເຈັບແຕ່ທ້ອງ. ເຈັບແຕ່ທ້ອງ. ໂດຍ ບໍ່ໄດ້ເປັນໄຂ້. ເອີ ໃສ່ນ້ຳເກືອເລີຍລາວກໍໄດ້ພີ່ນ້ອງເອີຍເນາະ. ປະມານ 6-7 ໂມງນີ້ ຈັກຊິເບິດຫຼືບໍ່ເນາະ. ກໍຄືຖອດເອົາເອງໄດ້ບໍ່? ໄດ້. ເວລາມັນເບິດ ໄດ້ເນາະ. ໂດຍ. ເພິ່ນໃສ່ຢາໃຫ້ພີ່ນ້ອງເອີຍເນາະ. ໂດຍ. ໃສ່ຢາໃຫ້ຫຼາຍເຂັມຢູ່ ຄິດວ່າເນາະ. ແລ້ວກໍຢ້ານແບບວ່າລຳໄສ້ອັກເສບບໍ່ ອີ່ຫຍັງນັ້ນລະບໍ່ ແລ້ວລາວກໍສັກນຳ. ພີ່ນ້ອງເອີຍເນາະ ນີ້ຢາເນາະ. ອັນນີ້ຄືແບບເພິ່ນສັກແລ້ວບໍ່ໄດ້ເລີຍເນາະ. ໂດຍ. ກິນເຂົ້າຢູ່ບໍ່? ໄດ້ກິນເຂົ້າຢູ່ບໍ່ຊະ? ເບິດມື້ບໍ່ໄດ້ກິນເຂົ້າ. ກິນແຕ່ໝີ່ມື້ເຊົ້ານີ້. ນັ້ນ ໝີ່ກໍໂຕດີຄືກັນເດ້ ເຮັດໃຫ້ແບບທ້ອງເສຍໄດ້ ໝີ່ກໍໄດ້ ກໍໄດ້ໝີ່ສົ້ມນະ. ແບບວ່ານ້ອງ ຮະ? ນ້ອງບໍ່ຢາກກິນເຂົ້າເດ້. ນ້ອງກໍເລີຍກິນໝີ່. ບໍ່ຢາກກິນເຂົ້າ. ໂດຍ. ກິນໝີ່ແທນຕິ. ເຫັນງຽບໆ ວ່າດໍແຄໄປໃສເດ້ວະ. ບໍ່ໄຫວເນາະ. ປົກກະຕິບໍ່ຢາກ. ແມ່ຕູ້ ແມ່ຕູ້ ມື້ນີ້ໄປໃສມາ? ຢູ່ເຮືອນເຝົ້າລູກເນາະ. ໂດຍ. ທາງເອື້ອຍເດ້ຊະ ມາເຮັດວຽກບໍ່? ມາເສຍຫຍ້າ. ເສຍຫຍ້າ. ຜົວບໍ່ໄດ້ມາບໍ່ມື້ນີ້? ມາ. ລາວໄປດອງພຸ້ນ. ຮະ? ອ້າຍເຂີຍລາວໄປດອງມື້ນີ້ ເລີຍບໍ່ໄດ້ໄປເສຍຫຍ້າ ລາວມາລາວແຕ່ດອງ. ແມ່ນຕອນຕາເຮົາເສຍບໍ່ໄດ້. ໄປດອງມາບໍ່? ຢູ່ໝ່ອງນີ້ເນາະ ສັງກະສີມັນຮ້ອນເນາະ. ແມ່ນ ມັນຮ້ອນແຮງ. ອົບອ້າວເລີຍພີ່ນ້ອງ. ນີ້ຄ້າຍໆແລ້ວມື້ຕອນ ແຕ່ມັນຕອນທ່ຽງເນາະ. ແມ່ນໆ ຕອນທ່ຽງນະ ຄືແບບ ແຮງເລີຍຮ້ອນ ແທບຊິເປັນລົມ ອອກແດດເນາະ. ອັນນີ້ແຮງຮ້ອນ. ຕ້ອງທຳໃຈແຫຼະ ຍາມນີ້ມັນກະຄືທີ່ຮູ້ແຫຼະ ເດືອນເມສາເນາະ. ໂດຍ. ຈັກໜ້ອຍຮ້ອນກວ່ານີ້ອີກນີ້ ຢູ່ກໍບໍ່ໄດ້ນີ້. ຕ້ອງຢູ່ກ້ອງຕາລາງເຮືອນເຈົ້າ. ໂດຍ. ເນາະ ຕ້ອງມີຕຽງມີຫຍັງຫັ້ນນະ. ໂອ້ ນອນລອຍຢູ່ໃນນີ້ຕະຫຼອດເລີຍເນາະ. ຈັກຊົ່ວໂມງແລ້ວເກາະ ທີ່ວ່າເພິ່ນໃສ່ໃຫ້? ແຕ່ 12 ໂມງ. 12 ໂມງແລ້ວເນາະ. ຕັ້ງແຕ່ 12 ໂມງ 12 13 14 15 ຄືຫາກໍລົງໄດ້ໜ້ອຍໜຶ່ງພີ່ນ້ອງເອີຍ ບໍ່ຫຼາຍປານໃດ. ນ້ອງຫາກະ ສາມ ມື້ກີ້ນີ້ນ້ອງເຮັດ 3 ໂມງກວ່າໆແລ້ວ ຕອນລາວເປີດໃຫ້ນັ້ນ ໂອ້ຍ ມື້ກີ້ນີ້ນ້ອງຫາກະເຮັດວ່າ ບໍ່ ເພິ່ນຢ້ານຈະເມື່ອຍເດ້ ເພິ່ນກໍເລີຍປ່ອຍຄ່ອຍໆເດ້. ມື້ເຊົ້ານີ້ກໍແບບວ່າລຸກບໍ່ໄດ້ເລີຍ ບໍ່ມີແຮງ ໝົດແຮງແລ້ວ. ບໍ່ໄຫວແລ້ວເນາະ. ໂດຍ. ກິນເກືອແຮ່ນຳ ເພິ່ນເອົາເກືອແຮ່ໃຫ້ພ້ອມບໍ່? ບໍ່ໄດ້ໃຫ້ບໍ່? ມີແຕ່ ເພາະເພິ່ນໃສ່ຢູ່ນີ້ແຫຼະຊະເນາະ ບໍ່ເປັນຫຍັງແລ້ວເນາະ. ໃຜເຂົ້າມາຢ້ຽມນັ້ນແຫຼະ? ທີມງານບໍ່? ມີບ່າວຍາວ ບ່າວໄລ່ ບ່າວຕູນ ແລະ ບ່າວເພິ່ງ. ຕອນເຈົ້າໃສ່ອັນສະໂລບນີ້ໄດ໋? ບໍ່. ຍັງບໍ່ໄດ້ມີໃຜມາຢ້ຽມບໍ່? ໂດຍ ແຕ່ເຊົ້າເຂົ້າມາເດ້ ບ່າວຍາວ. ອໍ ກໍເລີຍບໍ່ຮູ້ອາການ. ບໍ່ ຕອນບ່າວຍາວກັບ ຕອນນັ້ນກຳລັງເຈັບ. ບໍ່ ແບບບ່າວໄລ່ບໍ່ ເຂົາສອງຄົນນັ້ນມາແລ້ວ ແລ້ວຜູ້ກຳລັງໃສ່ສະໂລບນີ້ເຫັນເຂົາທີມງານເຂົ້າມາແລ້ວ ລາວບໍ່ຢາກເຂົ້າ. ລາວບໍ່ຢາກເຂົ້າກ້ອງ ລາວວ່າ ເພິ່ນອາຍ. ໂດຍ. ແບບວ່າລາວເຮັດວຽກ ລາວກໍບໍ່ຢາກເນາະ. ກໍເລີຍ ແມ່ນໆ ກໍເລີຍບໍ່ໄດ້ອອກ. ໂດຍ ລາວບໍ່ໄດ້ໃສ່ໃຫ້ຕອນເຊົ້າ. ຕອນນີ້ກໍຍັງບໍ່ໄດ້ມີໃຜເຂົ້າມາຫາເຈົ້າ? ຍັງ ທີມງານອ້າຍ. ອາຈານ ຂ້ອຍຄົນແລກ. ແຕ່ເຊົ້າມີຢູ່. ບໍ່ວ່າຕອນໃສ່ນ້ຳເກືອນີ້ແຫຼະ ຂ້ອຍຄົນແລກ. ບ່າວເພິ່ງມາແລ້ວ. ໂດຍ ບ່າວຈັນ. ບ່າວຈັນ ບ່າວນັ້ນເພິ່ນກໍມາຢ້ຽມແລ້ວເນາະ. ໂດຍ. ບໍ່ຮູ້ ພີ່ນ້ອງເຮົາກໍໄດ້ ບໍ່ຮູ້ວ່າເພິ່ນໃສ່ນ້ຳກຸງນ້ຳເກືອ ພີ່ນ້ອງເອີຍເນາະ. ເຂົາກໍມີ ເຂົາກໍບໍ່ຮູ້ເດ້ ແບບວ່າເຈັບກະທັນຫັນແມ່ນ ເຂົາກໍບໍ່ຮູ້. ເຂົາກໍຫາກໍຮູ້. ໃຜຊິຮູ້ເນາະ ແບບວ່າ ບັດມັນຊິເປັນ ມັນກໍເປັນປຸບປັບເລີຍຫັ້ນນະ ພີ່ນ້ອງເອີຍ. ຄົນເຮົານະບໍ່ມີອີ່ຫຍັງແນ່ນອນອີ່ຫຼີເດ້ເນາະ. ໂດຍ. ບັດມັນຊິເປັນມັນກໍເປັນນະ ຄືນ້ອງເພິ່ນນີ້ແຫຼະແຂງແຮງ. ວານນີ້ກໍຄົນກໍກວດ ມື້ວານນີ້ກໍພາກັນຄືວ່າຂົນກ້ວຍຂົນຫຍັງຢູ່ເນາະ. ໂດຍ. ບໍ່ໄດ້ເປັນອີ່ຫຍັງວ່າພີ່ນ້ອງເອີຍ. ບັດນີ້ເພາະວ່ານອນໃສ່ນ້ຳເກືອແຫຼະ. ເອົາ ດຽວມັນກໍຫາຍເນາະ ພີ່ນ້ອງເອີຍ. ໃສ່ຍຸງໃສ່ຢາແຫຼະໄດ້ ມັນ ແບບວ່າເຮົາເຈັບຫົວນີ້ ມັນຊິຊາເນາະ. ຮະ? ວ່າຄັນແບບວ່າເຮົາເຈັບຫົວອີ່ຫຍັງນັ້ນ ມັນຊິຊາເຊົາເນາະ ແຕ່ແບບວ່າມັນເຈັບທ້ອງນີ້ ຢ້ານແບບວ່າເຂົາໃສ່ນ້ຳເກືອຫຍັງໄວ້. ອໍ ເວລາເຮົາເຈັບຫົວເຈັບຫຍັງມັນກໍນານເຊົາຢູ່. ອັນນີ້ທ້ອງລ່ວງ ເຮົາໃສ່ນ້ຳກຸງນ້ຳເກືອ ເຮົາເສຍເຫື່ອໄປແຫຼະ ເພິ່ນໃສ່ຍຸງໃສ່ຢາໃຫ້ ມັນກໍອັນນັ້ນແຫຼະ ມັນກໍດີຂຶ້ນແຫຼະ. ແຕ່ຕອນນີ້ເຈົ້າບໍ່ໄດ້ຮູ້ສຶກວ່າເຈັບທ້ອງແລ້ວລະຫວາ? ບໍ່ ບໍ່ເຈັບແລ້ວ ແຕ່ວ່າມັນຍັງ ຍັງເພຍ ຍັງເມື່ອຍເດ້. ພື້ນອັນນະ ພັກຜ່ອນເນາະຫັ້ນແຫຼະເນາະ. ແຕ່ວ່າຖ້າເຮົາກິນເຂົ້າມັນຊິໄວຫາຍເນາະ ອັນນີ້ແມ່ນເຂົ້າເດ້. ແມ່ນ ກໍຄືບໍ່ຢາກເຂົ້າ ມັນກໍ ໂອ້ ເມື່ອຍໄດ໋ເນາະ ຄົນບໍ່ກິນເຂົ້າເບິດມື້ເບິດເວັນນີ້ພີ່ນ້ອງເອີຍ. ແຕ່ກິນແລ້ວມັນກໍຊິມີແຮງມາເອງດອກ. ມີແຮງ ມັນບໍ່ມີແຮງ. ໜ້າລາວຈົນແດງພີ່ນ້ອງ ຂະໜາດບໍ່ໄດ້ຕາກແດດເດ້ນີ້. ອັນນັ້ນ ເນາະ. ຢູ່ຈົນ ໂອ້ຍ ຮ້ອນແຮງນະ ອັນນັ້ນເຫື່ອຢູ່ຈົນ ຮ້ອນ. ເຈົ້າໄດ້ອັນເພິ່ນເວົ້າລາຄົງລາຄາອັນນີ້ ຢານີ້ບໍ່? ແມ່ນ. ທັງສັກທັງສະໂລມ 500,000. ເອີ ເພິ່ນເວົ້າ 500,000 ບໍ່? ໂດຍ. ຈ່າຍເພິ່ນໄປຮຽບຮ້ອຍ? ຍັງ. ແຕ່ຊິເອົາເງິນສ່ວນຜູ້ໃຫຍ່ຊ່ອຍໄດ້ເນາະ. ໂດຍ. ກໍຍັງໄຄຢູ່ ຍັງໄດ້ເງິນຈາກຜູ້ໃຫຍ່ເພິ່ນຊົດຊ່ວຍມານະ ພີ່ນ້ອງເອີຍເນາະ ຍັງພໍໄດ້ຈ່າຍຄ່າຫືດຄ່າຢາເນາະ. ສົມມຸດວ່າບໍ່ມີນີ້ ເປັນຈັ່ງໃດເນາະ? ບໍ່ໃຊ້. ບໍ່ໃຊ້ ໃຫ້ມັນເຊົາເອົາເອງ. ໂດຍ. ໂອ້ ມັນບໍ່ເຊົາເດ້ເຂົາເນາະ. ຈັກແລ້ວ ເອົາຕົວດຽວນີ້ແຫຼະໃສ່ເດ້. ຕັ້ງແຕ່ເກີດມາບໍ່? ໂດຍ ສອງເທື່ອຕັ້ງແຕ່ເກີດກັບຕົວນີ້. ເອີ ຕອນນັ້ນເປັນຫຍັງ? ເຈັບທ້ອງຄືກັນ. ເຈັບທ້ອງຄືກັນ. ໂດຍ ແຕ່ວ່າຕົວນັ້ນໜັກກວ່າເຫັນ. ຕອນແລກນະ ຕອນແລກໆນະໜັກກວ່າອີກ. ໂດຍ. ຕອນຊ່ຳດາວອນ ນ້ອງແຕງຈິງເຫັນຜູ້ຊາຍນະ. ອໍ ຊ່ຳດາວອນນະ ຕອນນັ້ນນະ. ໂດຍ. ອໍ ຕອນນັ້ນເຈັບທ້ອງແຮງ. ແບບເຈັບທ້ອງແລ້ວມັນກໍໄປຖ່າຍຈົນທັງຮາກຫຍັງນຳ. ອໍ ເຈົ້າເຄີຍເປັນເນາະ ຕອນຍັງນ້ອຍເນາະ. ໂດຍ. ແລ້ວບັດລາວໃຫຍ່ມາມັນກໍຍັງຄືເກົ່າຢູ່ເດ້ພີ່ນ້ອງ ບັດມັນຢາກອາການເກົ່າເນາະ ບັດມັນຊິກຳເລີບມັນກໍກຳເລີບເນາະ. ເວລາເຮົາກິນຂອງແບບ ສົມມຸດວ່າ ອັນທີ່ວ່າມັນແບບຜິດທ້ອງເຮົາອີ່ຫຼີຫຼໍຫັ້ນເນາະ ມັນກໍເກີດເນາະ. ຄືແບບນີ້ເຈົ້າ ເມື່ອວານນີ້ເຈົ້າກິນໝາກມ່ວງບໍ? ໝາກມ່ວງກັບແຈ່ວ. ໂດຍ. ແຈ່ວອັນສີແດງໆນັ້ນແຫຼະ. ໂດຍ. ໂອ້ ຂ້ອຍກໍແສບທ້ອງຮວດໆເດີ. ໃຈດີໃຫ້ຊີມເບິ່ງພີ່ນ້ອງເອີຍເນາະ. ແຈ່ວແບບນັ້ນກໍບໍ່ໄຫວເນາະ. ກິນແຈ່ວ ເຜັດອີ່ຫຼີເນາະ. ບໍ່ເພິ່ງຕຳສຸກອນ ຕອນໃຈດີຕຳກັບນ້ອງຕຳນັ້ນກິນເທື່ອໜຶ່ງ ກິນຫຼາຍເນາະ ຊີມຊື່ໆແລ້ວກໍເມືອ. ບໍ່ຄິດວ່າຕົວເອງຊິເປັນແບບນັ້ນຕິ? ຍັງບໍ່ຮູ້ເດ້ ເປັນແລ້ວແຕ່ກ່ອນຍັງບໍ່ທັນກິນສົ້ມຊ້ຳ ຕອນທີ່ນ້ອງ ອໍ ກ່ອນໜ້ານັ້ນນະ. ໂດຍ. ເອົ້າ ເຈົ້າໄປກິນສົ້ມເປັນຫຍັງຊະ ເຈົ້າຮູ້ສຶກວ່າເຈົ້າບໍ່ສະບາຍແຫຼະ? ແຕ່ເຮືອນນີ້ກໍມີແລ້ວຄົນຊວນ ແມ່ນຈິງວ່າຈັກໃຜຊວນແລ້ວວ່າບໍ່ຢາກ ວ່ານ້ອງຍັງເຈັບທ້ອງບໍ່ຢາກກິນ. ບັດໄປພຸ້ນນະ ໄປຂຸດໜໍ່ກ້ວຍໃຫ້ບ່າວຈັນແຫຼະ. ເຫັນບ່າວເພິ່ງຕຳແຈ່ວ ແລ້ວກໍເອົາໝາກມ່ວງໃຫ້ພາກັນກິນ. ກໍຄືຢາກກິນໂລດແຫຼະ. ກິນນຳເພິ່ນ. ໂດຍ. ໂອ້ ເປັນເລີຍບັດນີ້ເນາະ. ເປັນ. ຄາດຊິເປັນ ເປັນແນວນັ້ນແຫຼະພີ່ນ້ອງເອີຍເນາະ. ເອີຍເນາະ ເອົາ ຈັກໜ້ອຍກໍຫາຍນ້ອງເອີຍເນາະ. ແລະເຮົາກໍຄະລຳເອົາຫັ້ນແຫຼະ ພວກແນວມັນສົ້ມໆເຊັບໆເນາະ ຊ່ວງເຮົາເຈັບທ້ອງເນາະ. ໂດຍ. ແກງໜໍ່ໄມ້ກໍຄືກັນເດ້ເນາະ. ແກງໜໍ່ໄມ້ບໍ່ໄດ້ກິນ ມື້ນັ້ນກໍບໍ່ໄດ້ກິນ. ແກງໜໍ່ໄມ້ນີ້ໂຕດີເດ້ ກະເພາະຄັກປານຫຍັງ. ໂດຍ. ເຈົ້າເຄີຍເປັນໂລກກະເພາະບໍ່? ເປັນ ຄັນວ່າຮອຍຫຍັງ ຮອຍຈູບບໍ່? ໂຕແບບວ່າ ສ່ຳນິ້ວມືເນາະ. ນ້ອງກິນບໍ່ໄດ້ເລີຍໂຕນັ້ນ. ທ້ອງລ່ວງເລີຍບໍ່? ບໍ່ ທ້ອງບໍ່ໄດ້ລ່ວງ ແຕ່ແບບວ່າມັນວິນຫົວແລ້ວ ເອີ ແພ້. ມັນ ໂດຍ ແລ້ວມັນກະ ເຮົາຢາກຮາກນຳ ແລ້ວມັນບິດທ້ອງ. ໂອ້ ນັ້ນແຫຼະ ຄົນແພ້ແຫຼະນັ້ນນະ. ໂດຍ. ແພ້ຫອຍ. ກິນ ເຄີຍກິນ ແຕ່ຫາກະເປັນເດ້. ເອີ ຮ່າງກາຍເຮົາບໍ່ຮັບແລ້ວເດ້. ພວກແພດບໍ່ໃຫ້ກິນນ້ຳນີ້. ຮະ? ລາວບໍ່ໃຫ້ກິນນ້ຳຫວານ ລາວວ່າ. ເອີ ແມ່ນໆ ແມ່ນ ບໍ່ເພີ່ມກິນ ນ້ຳວົງນ້ຳຫວານບໍ່ເພີ່ມກິນຊ່ວງນີ້ນະ ເພາະວ່າທ້ອງຍັງບໍ່ດີເດ້. ໂດຍ. ກິນແລ້ວມັນຊິກັດ ແພ້ຫອຍພ້ອມເນາະ. ແຕ່ກີ້ແຕ່ກ່ອນກໍບໍ່ໄດ້ແພ້. ບໍ່. ເອີ ຫາກະເປັນ ຖ້າກິນແລ້ວເປັນໂລດບໍ່? ເປັນໂລດ ແບບວ່າຕອນເຮົາກິນນັ້ນກໍກິນມ່ວນ ກິນແທ້ ກິນວ່າແບບວ່າແຊບ. ແຕ່ວ່າໄດ້ຮອດຊົ່ວໂມງໜຶ່ງ ແບບວ່າມັນອອກພິດເອງ ອາການອອກເລີຍ. ໂດຍ. ໂອ້ ບໍ່ກ້າກິນອີກ. ແມ່ນ ຄັນວ່າໂຕໃດທີ່ເຮົາຜິດ ເຮົາກໍບໍ່ກິນເນາະ. ໂດຍ. ອັນຕະລາຍເດ້ແບບນັ້ນ ມີໂອກາດຊັອກໄດ້ເດ້ແບບນັ້ນເນາະ ຖ້າເຮົາກິນຫຼາຍເນາະ. ມີແຕ່ຫອຍນີ້ແຫຼະວ່າທີ່ເຈົ້າກິນແລ້ວແບບມີອາການ. ໂດຍ ມີແຕ່ຫອຍ. ພວກໜໍ່ມົງໜໍ່ໄມ້ນີ້ກໍດົນໆກິນເທື່ອເນາະ ກໍບໍ່ເປັນຫຍັງເນາະ. ບໍ່ເປັນຫຍັງ ກິນໜໍ່ໄມ້. ນ້ອງກໍເຄີຍກິນ ແຕ່ບໍ່ເປັນຫຍັງ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງດອກແຄເພິ່ນ ພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນກໍເນາະ ເປັນຄົນດຸຄົນຂະຫຍັນເດ້ພີ່ນ້ອງເອີຍເນາະ ແບບເຮັດວຽກເຮັດງານຕະຫຼອດເລີຍເນາະ. ຢູ່ກັນສອງຄົນນີ້ແຫຼະ ກັບແມ່ເພິ່ນນີ້ແຫຼະເນາະ. ຂີ້ງໍ້ແຕ່ເວລາຝົນຕົກແຫຼະເນາະ ເຮືອນເຈົ້າເນາະ ມັນຜາຜີກະນ້ຳມັນສາດເຂົ້າພີ່ນ້ອງເອີຍເນາະ. ເບິ່ງຂ້າງບົນກໍຖືວ່າໂອເຄນະ ແໜ້ນໜາຢູ່ເນາະ. ຄັນວ່າປ່ຽນຝາໃໝ່ກໍໜ້າຊິໂອເຄນະ ປ່ຽນຝາກະຈາດໃໝ່ ອັນໄມ້ຜາສະຫຼາພຸ້ນແຫຼະ ມັນຈັ່ງຄືເນາະ. ໂດຍ. ສົມມຸດວ່າປ່ຽນປະຕູນີ້ກໍເພິ່ນເອົາອັນນັ້ນໃສ່ຊື່ໆ ເພິ່ນບໍ່ໄດ້ອີ່ຫຍັງເລີຍ ບໍ່ໄດ້ມີການລັອກອີ່ຫຍັງເລີຍເນາະ. ໂດຍ. ສົມມຸດວ່າແມ່ກໍບໍ່ຢູ່ ລູກກໍບໍ່ຢູ່ ກໍບໍ່ເປັນຫຍັງເນາະ. ບໍ່ເປັນຫຍັງ ເຂົາເຮືອນໃຫ້ເຂົາລ້ຽງເບິ່ງໃຫ້. ໄດ້ ຝາກພີ່ນ້ອງ. ສົມມຸດວ່າຝັ່ງນັ້ນບໍ່ຢູ່ເດ້ຊະ? ຝາກແບບນີ້ແຫຼະ. ຮະ? ຝາກແບບນີ້ແຫຼະ. ຝາກກອງໝີ່ ວ່າເອົາໄວ້ແບບນີ້ແຫຼະ. ໄວ້ແບບນີ້ ເອີ. ບໍ່ໄດ້ລັອກ ບໍ່ໄດ້ຫຍັງ ອັດຊື່ໆ. ໂຊລາເຊວເຈົ້າກໍອັນສາກໂທລະສັບໄດ້ແລ້ວຫວາ? ບໍ່ໄດ້ ມັນບໍ່ມີບ່ອນສາກເດ້. ອ້າວ ແມ່ນບໍ່? ແມ່ນ. ເອີ ຄິດວ່າມີຊະດອກ. ບໍ່ມີບໍ່? ບໍ່ມີ. ມີແຕ່ເປີດຊື່ໆ. ໂດຍ. ເຈົ້າໄປສາກຢູ່ພຸ້ນບໍ່? ຢູ່ບ້ານໜອງແດງ. ມື້ວານນີ້ນ້ອງກໍໄປສາກຢູ່ບ້ານໜອງແດງ. ໄປສາກນຳພີ່ນ້ອງບໍ່? ບໍ່ ຂໍສາກ ນຳໝູ່. ໂດຍ. ອໍ ໂທລະສັບນີ້ຕ້ອງ ຄັນວ່າບໍ່ຈຳເປັນນະ ບໍ່ຕ້ອງຫຼິ້ນນະນີ້ເນາະ. ໂດຍ. ແມ່ນລະຫວາ? ໂດຍ. ຫຼິ້ນມັນບໍ່ມີໝ່ອງສາກ. ເອີ ໂອ້ ພີ່ນ້ອງເອີຍ ເຮົາລົດຊື້ນ້ຳມາ ຄິດວ່າເພິ່ນອັນນັ້ນເນາະ ຊື້ນ້ຳຫວານ ນ້ຳຫວານ ອັນ ໃຫ້ມີແຕ່ແມ່ຕູ້ແຫຼະກິນນ້ຳຫວານກໍໄດ້. ບໍ່ ນົມອີ່ຫຍັງເຂົາກໍບໍ່ໃຫ້ກິນລະບໍ? ອີ່ຫຍັງກໍບໍ່ໃຫ້ກິນ. ດຽວນີ້ນະ ເຂົາເຈົ້າໃຫ້ອົດກ່ອນ. ໂດຍ. ເອີ ມີຫຍັງເຂົາເຈົ້າໃຫ້ເຈົ້າກິນໄດ້? ຖ້າວ່າແບບວ່າຂະໜົມໄຂ່ນັ້ນກິນໄດ້ ແຕ່ຂະໜົມຢ່າງອື່ນລະວ່າບໍ່ໃຫ້ກິນ. ໂດຍ ພີ່ນ້ອງເອີຍເນາະ ລຳບາກແລ້ວບັດນີ້ເນາະ. ລຳບາກ. ກິນຫຍັງກໍບໍ່ໄດ້ ອົດເອົາຫັ້ນແຫຼະຕິ. ໂດຍ ອົດເອົາ. ນ້ອງກໍບໍ່ຢາກຢູ່ແລ້ວ. ບວກກັບຄົນເມື່ອຍ ແລ້ວກໍຄົນບໍ່ຢາກຢູ່ແລ້ວເນາະ. ໂດຍ. ເອີ ໂອເຄ ໂອເຄ ພີ່ນ້ອງເອີຍເນາະ ກະເນາະ FC ເນາະ ມາເປັນກຳລັງໃຈໃຫ້ນ້ອງເພິ່ນເດີ ພີ່ນ້ອງເດີເນາະ ນ້ອງດອກແຄເພິ່ນ ມື້ນີ້ກະໃສ່ນ້ຳເກືອ ພີ່ນ້ອງເອີຍເນາະ. ບ້ານເຮົາກໍຊິເວົ້າວ່າສະໂລມ ໃສ່ນ້ຳເກືອ ຂາດເຫຍື່ອໃນຮ່າງກາຍຫຼາຍເຕີບ ພີ່ນ້ອງ ຂາດນ້ຳເນາະ ຂາດນ້ຳຂາດໃນ ພີ່ນ້ອງເອີຍເນາະ. ທ່ຽງຄືນ ຫຼື ຕີ 1 ກໍເຈົ້າ ອັນນັ້ນ. ໂດຍ ທ່ຽງຄືນ. ທ່ຽງຄືນ. ໂດຍ ກາງຄືນ 1 ໂມງກາງຄືນ. ເຈົ້າບໍ່ຄານມາບໍ່ ບ່ອນເຈົ້າໄປອັນເຂົ້າຫ້ອງນ້ຳ? ບໍ່ ບໍ່ໄດ້ຄານນ້ອງ. ເອົ້າ ໄປເຂົ້າຢູ່ໃສກາງຄືນ? ຢູ່ປ່າ. ບັກໄກໆໜຶ່ງ. ໂດຍ. ໄປເຂົ້າໄກບໍ່? ຢູ່ສວນມັນ. ສວນມັນພຸ້ນ. ໂດຍ. ກາງຄືນນີ້ໄປຜູ້ດຽວ? ໂດຍ. ບໍ່ຫວາ? ແທ້. ໄປເລີຍກາງຄືນນີ້? ບໍ່ຢ້ານຜີບໍ່? ບໍ່ຢ້ານຜີ ເຄີຍແລ້ວ. ກາງຄືນກໍໄປເລີຍ? ໄປເລີຍ. ປໍ ປະມານຕີ 1 ກາງຄືນນີ້ໄດ໋ ພີ່ນ້ອງເອີຍເນາະ. ໂດຍ. ໄປເຂົ້າປ່າ ປ່າທາງນັ້ນບໍ່? ໂດຍ. ແຖວສວນເສົາມີເບື້ອງນັ້ນນັ້ນແຫຼະ. ໂອ້ ຄືບໍ່ລົງຫ້ວຍແຖວນີ້ ບໍ່ໄດ້ບໍ່? ໄຮ່ເຂົາໝົດແລ້ວ. ໄຮ່ເຂົາເຈົ້າຕິ ເຂົາເຈົ້າໄຮ່ຫົວແລ້ວເນາະ. ນີ້ໄປເຂົ້າຊິຊົ່ວກໍໄດ້ເນາະ. ໂດຍ. ຕອນນັ້ນລາວຍັງບໍ່ທາງຫ້ອງນ້ຳນ້ອງ. ໃນຕອນເຂົາເຈົ້າຍັງບໍ່ທາງ ເປັນຫ້ອງນ້ຳເຈົ້າຢູ່ທາງລຸ່ມຫັ້ນຕິ? ໂດຍ. ຄູ່ມື້ເຂົາເຈົ້າທາງແປນແລ້ວ ເຂົ້າບໍ່ໄດ້ເລີຍ? ບໍ່ໄດ້. ຢູ່ພຸ້ນກໍ ອໍ ມັນມີປ່າຢູ່ໝ່ອງນັ້ນເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍເນາະ ເປັນກຳລັງໃຈໃຫ້ທາງນ້ອງດອກແຄເພິ່ນ ພີ່ນ້ອງເອີຍ ໃຫ້ຫາຍໄວໆເນາະ ເຊົາໄວໆເດີນ້ອງເດີ. ໂດຍ. ຊິໄດ້ກັບມາສູ່ວຽກສູ່ງານຄືເກົ່າເນາະ. ໂດຍ. ມື້ອື່ນຄືຊິປຶງປັງນະ ມື້ອື່ນເນາະ. ຈັກແລ້ວ. ເອົາ ກໍຖ້າລຸ້ນນຳກັນ ພີ່ນ້ອງເອີຍເນາະ. ວ່ານ້ອງເພິ່ນອາການຊິດີຂຶ້ນບໍ່ເນາະ. ແຕ່ຕອນນີ້ກໍໄຄແດ່ແລ້ວເນາະ. ມັນມົນມັດນີ້ ອັນນີ້ແຫຼະພີ່ນ້ອງ ມັນບໍ່ມີອັນພັດລົມພັດລົມເນາະ ມັນຮ້ອນເດ້ພີ່ນ້ອງເອີຍ. ຮ້ອນແຮງ. ຮ້ອນ. ໄຄແດ່ແບບວ່າແດດມັນຢູ່ເບື້ອງພຸ້ນແລ້ວເນາະ. ແມ່ນໆໆ. ຕອນທ່ຽງນັ້ນ ຕອນທ່ຽງນະ ມັນສ່ອງມາແບບນີ້ເນາະ. ໂດຍ ມັນຮ້ອນແຮງ. ແມ່ນແຫຼະ. ເອົາ ໂອເຄ ພີ່ນ້ອງເອີຍເນາະ ຂໍໂຕແລ້ວ ຢູ່ດີມີແຮງ. ຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ເຮົາກັບນ້ອງດອກແຄເນາະ ຂໍໂຕແລ້ວພີ່ນ້ອງເອີຍເນາະ. ພົບພໍ້ກັນຄລິບໜ້າ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ສະບາຍດີເດີນ້ອງເດີ. ໂດຍ ໂດຍ ພີ່ນ້ອງເອີຍເນາະ. ໄປເດີຕູ້ເດີ. ໂອ້ຍ. ສູ້ໆເດີຕູ້ເດີ. ໂອ້ ເຮັດອັນນັ້ນເນາະ. ແມ່ກໍດີໃຈຢູ່ ໄປຢາມຕະຫຼອດ. ໂດຍ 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 ໂດຍ. ແມ່ກໍເປັນໄຂ້. ໂດຍ ໂດຍ ໂດຍ. ໄປຢາມຕະຫຼອດ. ໂດຍ ໂດຍ. ດີໃຈຢູ່ດີເດີ. ໂດຍ ຕູ້ ໂດຍ. ຜູ້ ລາວເມືອແຫຼະ ທາງເອື້ອຍນ້ອງດອກແຄເມືອແລ້ວ. ເອົາ ຕູ້ ເຮົາໄປປະເດີ. ໂດຍ ໂດຍ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເນາະ. ເອົາ ສະບາຍດີ.